ວາມສີວິໄລ ຢ່າໃຫ້ເປັນພຽງພາບມາຍາຊ້ອນທັບຄວາມຫຍຸ້ງຍາກຂອງປະຊາຊົນ. ແຕ່ລະປີ, ການສັນຈອນໄປມາຕາມທ້ອງຖະໜົນຫຼວງສາຍຕ່າງໆ, ນັບທັງທາງບຸກເບີກໃໝ່, ທາງປູດິນແດງ, ທາງປູຢາງ, ລວມທັງທາງເບຕົງເສີມເຫຼັກ, ກໍວ່າມີຄວາມຫຍຸ້ງຍາກຢູ່ແລ້ວ. ຍາກນຳຂີ້ຝຸ່ນໄງ່ກຸ້ມ, ທາງເປັນບວກເປັນຂຸມນ້ອຍໃຫຍ່, ທາງຄັບແຄບ, ແຕ່ພໍເມື່ອຮອດລະດູຝົນມາເທື່ອໃດ, ຊ້ຳພັດຍິ່ງເຮັດໃຫ້ການສັນຈອນໄປມາຕາມເສັ້ນທາງຄົມມະນາຄົມທີ່ວ່າມີຄວາມຫຍຸ້ງຍາກຢູ່ແລ້ວນັ້ນ, ພັດຍິ່ງເພີ່ມຄວາມຫຍຸ້ງຍາກຂຶ້ນຕື່ມອີກ, ບໍ່ຈັກບວກຈັກຂຸມນ້ອຍໃຫຍ່, ບໍ່ຈັກວ່າຂີ້ຕົມ, ບໍ່ຈັກວ່ານ້ຳຖ້ວມຂັງ ແລະ ອື່ນໆ, ຍິ່ງເພີ່ມຄວາມຫຍຸ້ງຍາກຂຶ້ນຫຼາຍກວ່າເກົ່າອີກຫຼາຍເທົ່າ. ນັ້ນ ເວົ້າສະເພາະແຕ່ເສັ້ນທາງລົດລາພາຫະນະອື່ນໆທົ່ວໄປ. ສ່ວນເສັ້ນທາງທີ່ແມ່ນຈຸດຈອດທາງລົດໄຟ ເປັນບັນຫາທີ່ພວກເຮົາຢາກເວົ້າເຖິງ ແລະ ຢາກໃຫ້ເບິ່ງຄືນ, ເພາະຫຼາຍບ່ອນເປັນບ່ອນຫຼຸບລົງຈາກທາງເດີມຫຼາຍຊັງຕີແມັດ, ທາງຖືກຂຸດລົງເພື່ອໃຫ້ວິດ ແລະ ມີຄວາມປອດໄພຈາກເສັ້ນທາງລົດໄຟນັ້ນເໝືອນຈະດີ, ແຕ່ເມື່ອຮອດລະດູຝົນມາ, ເສັ້ນທາງລອດທາງລົດໄຟຫຼາຍແຫ່ງກາຍເປັນນ້ຳແກ່ງ, ເກີດມີນ້ຳຖ້ວມຂັງ, ປະຊາຊົນໄປມາລ້ວນແຕ່ມີຄວາມຫຍຸ້ງຍາກຫຼາຍ. ຖ້າທ່ານໃດບໍ່ໄດ້ຜ່ານໄປມານັ້ນ, ກໍຈົ່ງໄປຜ່ານລອງເບິ່ງເອົາຈຸດໃກ້ໆມໍ່ໆ, ໂດຍສະເພາະຢູ່ເຂດດົງຊຽງດີນີ້ກໍໄດ້, ແລ້ວຈະເຫັນເຖິງຄວາມຫຍຸ້ງຍາກໃນການໄປມາຂອງປະຊາຊົນໃນເຂດນັ້ນ ວ່າມີຄວາມຫຍຸ້ງຍາກພຽງໃດ. ບັນຫານີ້ບໍ່ແມ່ນມັນເກີດຂຶ້ນມື້ນີ້ມື້ວານ, ມັນເກີດຂຶ້ນມາດົນຫຼາຍປີແລ້ວ ແລະ ເກີດມາພ້ອມກັບເສັ້ນທາງລົດໄຟລາວຈີນພຸ້ນລະ. ເວົ້າແນວນີ້ບໍ່ໄດ້ມີເຈດຕະນາທັບຖົມໂຈມຕີ ແລະ ໃສ່ຮ້າຍປ້າຍສີພາກສ່ວນໃດ, ອົງກອນໃດໜຶ່ງດອກ, ເປັນພຽງການຍົກໃຫ້ເຫັນເຖິງຄວາມລຳບາກຫຍຸ້ງຍາກ ແລະ ຄວາມເດືອດຮ້ອນຂອງປະຊາຊົນ ເພື່ອຊອກຫາທາງອອກທີ່ເໝາະສົມຊ່ວຍກັນ. ຫາກຜິດກໍຕ້ອງຂໍອະໄພນຳທຸກພາກສ່ວນ. ບໍ່ແມ່ນແຕ່ຢູ່ຈຸດນີ້ຈຸດດຽວ, ມັນເກີດມີຢູ່ຫຼາຍຈຸດຫຼາຍບ່ອນ ແລະ ປະຊາຊົນກໍໄດ້ນຳສະເໜີຫາພາກສ່ວນກ່ຽວຂ້ອງຊ່ວຍພິຈາລະນາແກ້ໄຂມາດົນແລ້ວ, ແຕ່ກໍຍັງບໍ່ເຫັນເພິ່ນໄປແກ້ໄຂຫຍັງເທື່ອ. ແລະ ຈິງຢູ່ວ່າ ການສ້າງທາງລົດໄຟໄດ້ນຳເອົາຄວາມຈະເລີນສີວິໄລມາສູ່ປະເທດຊາດ, ແຕ່ກໍຕ້ອງເບິ່ງວ່າການດຳລົງຊີວິດຂອງປະຊາຊົນພື້ນຖານຈະເປັນຄືແນວໃດ, ໄດ້ຮັບຄວາມເດືອດຮ້ອນແນວໃດ, ແລ້ວຈະແກ້ໄຂແນວໃດ ຊ່ວຍໃຫ້ເຂົາເຈົ້າໄປມາໄດ້ສະດວກດີຂຶ້ນ. ຂໍຍົກເອົາຈຸດເສັ້ນທາງລອດທາງລົດໄຟ ຢູ່ຈຸດບ້ານດົງຊຽງດີ ເມືອງໄຊທານີ ມາເປັນຕົວຢ່າງໃຫ້ເຫັນນຳກັນເນາະ. ເພາະທາງຈຸດນີ້ເມື່ອກ່ອນກໍເປັນທາງປົກກະຕິທົ່ວໄປ, ແຕ່ຍ້ອນວ່າເພິ່ນຂຸດລົງຈາກໜ້າດິນລົງໄປປະມານ 2 ຫາ 3 ແມັດ, ເມື່ອຝົນຕົກລົງມາກໍເກີດເປັນໜອງນ້ຳທີ່ບໍ່ສາມາດລ້ຽງປາໃຊ້ໄດ້. ເມື່ອຝົນຕົກລົງມາກໍເກີດເປັນໜອງນ້ຳທີ່ບໍ່ສາມາດລ້ຽງປາໃຊ້ໄດ້, ລົດຈັກລົດເກັງນ້ອຍໃຫຍ່ໄປມາລຳບາກ, ປະຊາຊົນເຂດນັ້ນມີຄວາມເດືອດຮ້ອນຫຼາຍ, ໂດຍສະເພາະແມ່ນປະຊາຊົນທີ່ຂີ່ລົດຈັກໄປມາທຳມາຫາກິນ, ລູກຫຼານໄປໂຮງຮຽນ, ໄປໂຮງໝໍ ແລະ ອື່ນໆ. ນອກຈາກຈຸດລອດທາງລົດໄຟຢູ່ບ້ານດົງຊຽງດີແລ້ວ, ຍັງມີອີກຫຼາຍຈຸດທີ່ຕົກຢູ່ໃນສະພາບດຽວກັນ. ນີ້ເປັນເຫດການເລີ່ມຕົ້ນຂອງລະດູຝົນເທົ່ານັ້ນ, ນັບແຕ່ທ້າຍເດືອນພຶດສະພານີ້ໄປ ກໍກ້າວສູ່ຍາມຝົນເຕັມອັດຕາແລ້ວ, ຈະມີຝົນຫຼາຍຂຶ້ນ, ຍິ່ງຈະເຮັດໃຫ້ນ້ຳຖ້ວມນ້ຳອັ່ງຢູ່ບ່ອນນີ້ຫຼາຍກວ່າເກົ່າອີກ, ອາດຈະເຮັດໃຫ້ການໄປມາຍິ່ງຫຍຸ້ງຍາກຕື່ມອີກ. ແລ້ວຈະມີວິທີການແກ້ໄຂແນວໃດ? ໃນຫຼາຍປີຜ່ານມາ ບັນຫານີ້ ພວກເຂົາເຈົ້າກໍໄດ້ສະເໜີຜ່ານນາຍບ້ານຂຶ້ນໄປຫາເມືອງຕາມລຳດັບມາແລ້ວ, ແຕ່ກໍບໍ່ມີຄຳຕອບຫຍັງ ແລະ ຍັງບໍ່ຮູ້ວ່າເພິ່ນຊິແກ້ໄຂດ້ວຍວິທີໃດ. ປະຊາຊົນກໍຄອງຄອຍມາດົນນານແລ້ວ, ຂໍໃຫ້ພາກສ່ວນກ່ຽວຂ້ອງເອົາໃຈໃສ່ລົງໄປແກ້ໄຂໃຫ້ພວກເຂົາເຈົ້າແດ່. ຈະເຮັດດ້ວຍວິທີໃດກໍສຸດແລ້ວແຕ່ວິຊາການຂອງເພິ່ນ, ຂໍແຕ່ໃຫ້ໄປມາສະດວກສະບາຍໃນລະດູຝົນກໍພໍ, ເພາະມັນເຕັມທີຫຼາຍແລ້ວ. ບົດຄວາມໂດຍ ຜາຕຸງ.